ມື້ໜຶ່ງ ມີເດັກໜຸ່ມຖາມພໍ່ຂອງເຂົາໄປວ່າ, ພໍ່, ຄຸນຄ່າຂອງຊີວິດຄືຫຍັງ? ແທນທີ່ພໍ່ລາວຈະຕອບ, ກັບບອກລູກໄປວ່າ, ລູກເອີຍ, ຈັບກ້ອນຫີນນີ້ຂຶ້ນມາ, ແລ້ວຍ່າງໄປຂາຍທີ່ຕະຫຼາດ. ຖ້າມີຄົນຖາມຊື້ ໃຫ້ຍົກສອງນິ້ວຂຶ້ນມາ, ບໍ່ຕ້ອງບອກວ່າລາຄາເທົ່າໃດ. ລູກກໍຈັບກ້ອນຫີນ ຍ່າງໄປຂາຍທີ່ຕະຫຼາດ. ພໍດີມີຜູ້ຍິງຄົນໜຶ່ງເດີນຜ່ານເຂົ້າມາ, ຖາມຊາຍໜຸ່ມຄົນນັ້ນວ່າ, ກ້ອນຫີນນີ້ລາຄາເທົ່າໃດ? ພໍດີຂ້ອຍຈະເອົາໄປຕົບແຕ່ງສວນຂອງຂ້ອຍເພື່ອໃຫ້ມັນສວຍງາມ. ເດັກໜຸ່ມຄົນນີ້ກໍບໍ່ໄດ້ຕອບຫຍັງ, ຍົກແຄ່ສອງນິ້ວຂຶ້ນມາ. ຜູ້ຍິງຄົນນັ້ນຄິດວ່າລາຄາ 20,000, ລາວຖາມເດັກໜຸ່ມວ່າ, 20,000 ເອງຫວາ? ນັ້ນຂ້ອຍຊື້. ເດັກໜຸ່ມກໍແລ່ນກັບບ້ານບອກພໍ່ວ່າ, ພໍ່, ມີຄົນຈະຊື້ກ້ອນຫີນນີ້ໃນລາຄາ 20,000 ກີບ. ພໍ່ເຂົາບອກໄປວ່າ, ລູກ, ເອົາກ້ອນຫີນນີ້ໄປຂາຍຢູ່ທີ່ພິພິທະພັນ. ລູກກໍເອົາກ້ອນຫີນນີ້ຍ່າງໄປຂາຍຢູ່ທີ່ພິພິທະພັນ. ນັ່ງຢູ່ຈັກໜ້ອຍ ກໍມີຜູ້ຊາຍຍ່າງເຂົ້າມາຖາມກັບເດັກນ້ອຍນີ້ວ່າ, ເຈົ້າໄດ້ສິ່ງນີ້ມາແຕ່ໃສ? ເດັກນ້ອຍຄົນນີ້ກໍບໍ່ໄດ້ຕອບຫຍັງ. ພໍ່ຄ້ານັ້ນກໍຖາມວ່າ, ລາຄາ 200,000 ຫວາ? ເດັກນ້ອຍກໍບໍ່ໄດ້ຕອບຫຍັງ. ແລ່ນກັບບ້ານບອກພໍ່ວ່າ, ພໍ່, ມີຄົນຈະຊື້ກ້ອນຫີນນີ້ໃນລາຄາ 200,000 ກີບ. ສຸດທ້າຍພໍ່ເຂົາບອກວ່າ, ໃຫ້ລູກເອົາກ້ອນຫີນນີ້ໄປໃຫ້ເຈົ້າຂອງຮ້ານອັນຍະມະນີ. ຈັບກ້ອນຫີນຍ່າງເຂົ້າໄປຮ້ານອັນຍະມະນີ ໄປໃຫ້ເຈົ້າຂອງຮ້ານ. ເຈົ້າຂອງຮ້ານເບິ່ງແລ້ວກໍບອກວ່າ, ເຈົ້າໄດ້ກ້ອນຫີນອັນຍະມະນີນີ້ມາແຕ່ໃສ? ຂ້ອຍຕ້ອງການມັນ, ເຈົ້າຂາຍເທົ່າໃດ? ເດັກນ້ອຍກໍຍົກແຄ່ສອງນິ້ວຂຶ້ນມາຄືເກົ່າ. ເຈົ້າຂອງຮ້ານຄິດວ່າ 200 ລ້ານກີບ. ເດັກໜຸ່ມຕົກໃຈ ແລ່ນກັບບ້ານບອກພໍ່ວ່າ, ພໍ່, ຢູ່ຮ້ານອັນຍະມະນີນັ້ນມີເຈົ້າຂອງຮ້ານຈະຊື້ໃນລາຄາ 200 ລ້ານກີບ. ທີນີ້ເຮົາຈະສັງເກດ ແລະ ຮູ້ຄຳຕອບວ່າ ຄຸນຄ່າຂອງຊີວິດ, ຄຸນຄ່າຂອງເຮົາ, ຖ້າເຮົາໄປຢູ່ກັບຄົນທີ່ເຮັດໃຫ້ຊີວິດເຮົາຕົກຕ່ຳ, ເຮົາກໍຈະເປັນຄົນທີ່ມີຊີວິດຕົກຕ່ຳ. ຖ້າເຮົາໄປຢູ່ກັບເສດຖີຫ້າຄົນ, ເຮົາກໍຈະເປັນເສດຖີຄົນທີຫົກ. ເຮົາຢູ່ຄົນແບບໃດກໍຈະເປັນຄົນແບບນັ້ນ. ຈິງໆ ເຮົາບໍ່ໄດ້ດ້ອຍກວ່າຄົນອື່ນ ແລະ ເຮົາກໍບໍ່ໄດ້ໂງ່ຄືຄົນອື່ນ, ແຕ່ເຮົາຢູ່ທີ່ທີ່ຍັງບໍ່ແມ່ນທີ່ເຮົາຈະຢູ່. ບໍ່ວ່າຈະເປັນສະພາບແວດລ້ອມ, ທີ່ຢູ່ອາໄສ, ເພື່ອນ, ພໍ່ແມ່, ຄອບຄົວ, ທຸກໆຄົນທີ່ຢູ່ໃນນັ້ນ. ເຮົາອາດຈະອອກໄປຕາມຫາສິ່ງທີ່ຢາກເຮັດ, ສິ່ງທີ່ມັກ. ເຮົາອາດຈະອອກໄປເພື່ອທີ່ຈະຜະເຊີນບັນຫາ ຫຼືວ່າຮຽນຮູ້ສິ່ງໃໝ່ໆຈາກປະສົບການ. ຄຸນຄ່າຂອງເຮົາ ມັນເບິ່ງບໍ່ໄດ້ຕ່ຳຕ້ອຍຂະໜາດນັ້ນ. ເຫັນບໍ່ວ່າມັນບໍ່ສຳຄັນເລີຍວ່າເຮົາເກີດມາແຕ່ໃສ, ມາຈາກໃສ, ຜິວສີເປັນແບບໃດ, ຖານະເປັນແບບໃດ, ລ່ຳລວຍ, ຍາກຈົນ. ແຕ່ມັນສຳຄັນຕົງທີ່ເຮົາຈະເອົາຕົວເອງໄປຢູ່ໃນສັງຄົມໃດ. ເຮົາອາດຈະເລືອກຊີວິດ, ໃຊ້ຊີວິດທັງຊີວິດ, ເລືອກວ່າຈະເປັນກ້ອນຫີນທີ່ຢູ່ໃນຮ້ານທຳມະດາ ຫຼື ຮ້ານພິພິທະພັນ, ຮ້ານອັນຍະມະນີ. ເຮົາສາມາດເລືອກໄດ້ວ່າຈະຢູ່ໃນສັງຄົມທີ່ຜູ້ຄົນເຫັນຄຸນຄ່າຂອງເຮົາ 20,000 ກີບ, 200,000 ກີບ, 200 ລ້ານກີບ.